ຈັ່ງໃດກໍນ້ອງຈ້ອຍເວົ້າໃໝ່ ວ່າແນວໃດກໍ ວັດທະນານະ. ຕອນທີ່ ຈິງຈັງ ຈິງຈັງໄປເມື່ອກີ້ນີ້ ຄຳລົງຕອນນັ້ນນະ ຄຳລົງແລ້ວນີ້ແຫຼະ ເງິນເພິ່ນຫັ້ນມີ 40,000 ແລ້ວເພິ່ນປ່ຽນອອກເປັນເງິນກີບເບິດນີ້ນະ. ເພິ່ນເລີຍບໍ່ເອົາເງິນບາດ ເອົາເງິນບາດຊິລົງ ເພິ່ນວ່າ. ມັນເສຍດາຍ ມັນເສຍດາຍ ແລ້ວມາຄິດດູ ບັດມື້ທີ່ເພິ່ນໄປປ່ຽນຫັ້ນເນາະ ແລ້ວບັດນີ້ແຫຼະ ເພິ່ນເລື່ອນເຟສວ່າ ມັນບໍ່ແມ່ນຄວາມຈິງ ແລ້ວເພິ່ນລະມານັ່ງຄິດ ຄິດນ້ອຍຄິດໃຫຍ່ ໂອ້ຍ ກິນເຂົ້າກໍບໍ່ໄດ້ ນອນກໍບໍ່ຫຼັບ ເສຍດາຍເງິນ ເສຍດາຍເງິນບາດເພິ່ນ ເງິນບາດມັນຢູ່ໃໝ່ເນາະ. ເອົາ ພີ່ນ້ອງ ດຽວກ່ອນຈະອອກເດີນທາງ ເຮົາກໍມາປ່ຽນເອົາເງິນ ຕ້ອງ ເພາະວ່າຢູ່ເມືອງໄທໃຊ້ແຕ່ເງິນບາດເນາະ ກໍຄືຄ້າຍໆກັບຢູ່ເມືອງລາວເຮົາທີ່ລະດົມກັນ ຢູ່ເມືອງລາວໃຊ້ແຕ່ເງິນກີບ ກໍຊິປະມານນີ້ເນາະ ພີ່ນ້ອງເນາະ. ກໍກັບສະບາຍດີອີກຄັ້ງໜຶ່ງ ພີ່ນ້ອງ ກ່ອນຈະອອກເດີນທາງກໍຕ້ອງມາແລກເງິນກ່ອນເນາະ ແລກເປັນເງິນບາດ. ມື້ນີ້ເອົາເງິນກີບມາຊື້ເອົາເງິນບາດກະ 700,000 ຖ້ວນເນາະ ແຕ່ວ່າຕາມເຣດທະນາຄານໜ້າຈະ 670,000 ປະມານ 670,000 ຫຼື 680,000 ປະມານນັ້ນເນາະ. ແຕ່ກະມັນເປັນທຸລະກິດ ມັນເປັນທຸລະກິດເນາະ. ອ້າຍມີຢູ່ ອ້າຍບໍ່ປ່ຽນໃຫ້ ຢາກໃຫ້ພວກເຈົ້າຮູ້ວ່າ ຈັກໜ້ອຍວ່າອ້າຍຄືໄລ່ໃຫ້ຖືກແທ້ ອ້າຍຄືອຳນວຍຄວາມສະດວກຫຼາຍແທ້ ກໍເລີຍຢາກໃຫ້ຮູ້ຫັ້ນນະວ່າ ເວລາໄປຫາຄົນອື່ນມັນເປັນແບບໃດຫັ້ນນະ. ຢາກໃຫ້ຮູ້ຊື່ໆ ຊື້ຄວາມຮູ້ໄປປະມານ 60,000 ກີບ 40,000 ກີບ ລື່ນກໍໄດ້ ບໍ່ເປັນຫຍັງ. 40 ແມ່ນເລີຍ. ອີພອຍເບິ່ງເມົາ ສ່ຳນັ້ນຊື່ໆເນາະ ພີ່ນ້ອງເນາະ. ທີ່ຈິງຖາມວ່າບໍ່ຕຽງອຳນວຍຄວາມສະດວກໃຫ້ນ້ອງໆໄດ້ບໍ່? ໄດ້ຢູ່ພີ່ນ້ອງ ແຕ່ວ່າບໍ່ຕຽງ ອັນນ່າ ບໍ່ຢາກໃຫ້ທຸກຄົນໄດ້ຮູ້ວ່າ ກັບເຮົາຄືເຮົາໄລ່ພິເສດໃຫ້ ບາງເທື່ອບໍ່ພໍເຮົາກໍຕື່ມໃຫ້ຫັ້ນນະ. ແຕ່ຢາກໃຫ້ມາເຈີກັບຕົວເອງວ່າໂລກພາຍນອກມັນເປັນຈັ່ງໃດເນາະ ບໍ່ຕ້ອມ. ແຕ່ຖືວ່າຮ້ານນີ້ເພິ່ນກໍຊິດີຢ່າງໜຶ່ງເດ້ ເພາະວ່າຕອນໂອນນີ້ເພິ່ນເອົາແຄ່ 30 ບາດ ຕໍ່ພັນຫວາ ຫຼືວ່າຕໍ່ຄັ້ງ? ຕໍ່ ມື້ນັ້ນຂ້ອຍຂໍໂອນ 4,000 ເພິ່ນກໍເອົາ 30 ບາດ. ອໍ ກໍຖືກກໍ ເອົາເງິນໄທເດ້. ບ່ອນອື່ນນີ້ 60 ພຸ້ນແຫຼ້ວ ຖ້າ 3,000 ໄດ໋ ຖ້າ 4,000 ກໍເຂົາເອົາ 80 ພຸ້ນແຫຼ້ວ. ຄືເອົາເງິນໄທໃຫ້ເພິ່ນ ແລ້ວໃຫ້ໂອນເຂົ້າບັນຊີໄທໃຫ້ແດ່. ເພິ່ນກໍເອົາ 30 ບາດ. ຖືວ່າເພິ່ນເອົາຖືກຢູ່. ແມ່ນ ຖືວ່າໃນຫຼາຍຮ້ານກໍຖືເຂົ້າມາທາງນີ້ໝົດນະ ທັງທ່າເຮືອ ແລ້ວກໍລັບແລ ແຕ່ກໍຖືວ່າໄຄແດ່ຢູ່ເນາະ ກໍບໍ່ຫຼາຍ ແລ້ວກໍບໍ່ນ້ອຍເກີນໄປເນາະ. ເຫັນບໍ່ນ້ອງພອຍ ເວລາທີ່ເຮົາອອກໂລກພາຍນອກ ເຮົາຊິໂດນເຊືອດເທື່ອລະເລັກເທື່ອລະນ້ອຍ ມັນຊິຕ່າງກັບວ່າ ຄືເວລາອ້າຍໄປຖອນເງິນຄືກັນ ເຂົາຈະເອົາອ້າຍລະ 1,000 ນີ້ ເອົາ 20 ບາດນີ້ຖືວ່ານ້ອຍເນາະ ຖ້າ 10,000 ນີ້ບໍ່ຕ່ຳກວ່າ 200 ເຂົາເອົາອ້າຍລະ ມັນຊິປະມານນີ້ແຫຼະ ກໍເລີຍຢາກໃຫ້ທຸກຄົນໄດ້ຮູ້ວ່າ ເວລາທີ່ທຸກຄົນໂອນເງິນມາໃຫ້ໃຜກໍຕາມຫັ້ນນະພີ່ນ້ອງ 20,000 ຄືເຮົາຕ້ອງໄດ້ໄປຈ່າຍເງິນອີກ 400 ບາດເນາະ ເພື່ອຈະເອົາເງິນກ້ອນນັ້ນອອກມາ. ຖ້າຂ້າມໄປກົດຢູ່ໄທນີ້ ເຮົາກໍຕ້ອງມີຄ່າໃຊ້ຈ່າຍອີກປະມານ ໂອ້ ຫຼາຍແລ້ວເນາະ ບໍ່ຕ້ອມ ຂ້າມໄທແຮ່ງເຕັກຫັ້ນນະ ຄ່າເຮືອ ຈັກຄ່າເຮືອ ຄ່າເຂົ້າຢຽບແຜ່ນດິນ ອີ່ຫຍັງຫຼາຍຢ່າງເນາະ. ອັນນີ້ກໍເລີຍຢາກໃຫ້ທຸກຄົນໄດ້ຮູ້ວ່າ ມັນບໍ່ໄດ້ງ່າຍຄືທີ່ຄິດຫັ້ນນະ. ຢາກໃຫ້ຮູ້ ຢາກໃຫ້ຮູ້ຊື່ໆໄດ໋ນີ້ ວ່າທຸກຢ່າງມັນມີຄ່າໃຊ້ຈ່າຍຫຼາຍສ່ຳໃດ. ໄປ ດຽວອອກເດີນທາງຕໍ່ ບາດນີ້ກໍຊິໄດ້ເຫັນໜັງສືແຕ່ງງານຂອງນ້ອງຈ້ອຍ. ຂໍໃຫ້ຜ່ານດ້ວຍເທີ້ ສາທຸ. ໂອ້ຍ ແມ່ນຫຍັງວະ? ຕ້ອງເພິ່ງສິ່ງສັກສິດ. ຕ້ອງເພິ່ງສິ່ງສັກສິດແລ້ວ. ເຮົາຢູ່ນິ່ງໆ ແຕ່ຂໍໃຫ້ສິ່ງສັກສິດຄຸ້ມຄອງ. ເມື່ອວານມາກົດເງິນ ຄົນເມືອງວານ ຄົນລາວແຫ່ໄປໄທຫຼາຍແຮງ ແຂ່ງເຮືອນະຄອນພະນົມ. ຄືຊິໄດ້ອັນອັດຕາແລກປ່ຽນ ດອກເບ້ຍຈາກອັດຕາແລກປ່ຽນຫຼາຍຢູ່ຊັ້ນນະ. ໄປ ຮ້ານແລກປ່ຽນ ວັດທະນາ ໄປກົດ ໄປເບີກເງິນ ບໍ່ໄດ້ຫັ້ນນະ ເບີກເມືອງວານມາທະນາຄານບໍ່ໄດ້ເງິນ ໄປກົດຕູ້ ATM ຫ້າຕູ້ ຈັກຕູ້ ຫ້າຕູ້ເນາະ ລຽງກັນເນາະ ງົດໃຊ້ຊົ່ວຄາວໝົດເລີຍ. ເຂົາເອົາເງິນອອກຫຼາຍໂພດ. ແມ່ນ ງົດໃຊ້ຊົ່ວຄາວ. ອ້າວ ຄືຕ້ອງມາງົດໃຊ້ຊົ່ວຄາວຫຍັງ ຍາມເຂົາມີແບບແຂ່ງເຮືອແຂ່ງຫຍັງນະ. ເປັນໃດນ້ອງຈ້ອຍ ກັບ ພານ້ອງໆເພິ່ນໄປແລກເອງ ຕ່າງກັນເນາະ. ແມ່ນ. ຕ່າງກັນຫຼາຍເນາະ. ຕ່າງກັນຫຼາຍ. ມັນຕ່າງກັບ ຄືພວກອ້າຍບາງເທື່ອ ອ້າຍກໍໄລ່ແບບທຳມະດານະ ຕາມທະນາຄານ ບໍ່ມີໃຜດອກໄລ່ຕາມທະນາຄານນະ. ແມ່ນ. ເຮົາຍອມຫຼຸບເພື່ອໃຫ້ ບາງເທື່ອຍອມຫຼຸບເພື່ອໃຫ້ນ້ອງໆຫັ້ນໄດ້ຄວາມສຸກຊື່ໆດອກ. ໂດຍ. ຖ້າວ່າໄປເຈີກັບຄົນອື່ນນີ້ ໂອ້ ຄືເຫັນຫັ້ນແຫຼະ. ແມ່ນ ມັນກໍແຕກຕ່າງ. ມັນເປັນຈັ່ງໃດນະ? ມັນແຕກຕ່າງຈັ່ງຊີ້ເນາະ ແຕກຕ່າງກັນວ່າ ໜຶ່ງຄົນຂອງເຮົາ ອັນໜຶ່ງຄົນຂອງພາຍນອກ ມັນຈະແຕກຕ່າງກັນ. ການອຳນວຍຄວາມສະດວກ. ແມ່ນ. ຄືຢາກໃຫ້ມັນເປັນແບບຊັ້ນ ຄືຍົກຕົວຢ່າງ ຄືເຮົາໄປກັບບ່າວຕ້ອມນີ້ ເພິ່ນພາໄປໄທນີ້ ເພິ່ນອຳນວຍຄວາມສະດວກເຮົາໝົດເລີຍຊິ ກໍສະດວກໄປກິນໃສນອນໃສ ນອນໃນລົດເນາະ ບ່າວຕ້ອມເນາະ. ເຂົ້າບໍ່ຕ້ອງຍາກ ເຂົ້າເຊເວັ່ນ. ເຂົ້າເຊເວັ່ນກິນ. ເປັນເຂົ້າເຊເວັ່ນ 30 ກວ່າບາດ 32 35 ບາດ ດີກວ່າໄປນັ່ງກິນໃນຮ້ານ. ແລ້ວແຕ່ສະດວກ ຫ້ອງນ້ຳມີໃຫ້ພ້ອມເດ້. ເຊເວັ່ນກໍມີຫ້ອງນ້ຳໃຫ້ອາບນ້ຳເດ້ ຫ້ອງອາບນ້ຳມີຫຍັງຫຼູເດ້ ຫ້ອງນ້ຳບໍ່ແມ່ນສົກກະປົກເດ້. ດີນະ ຂອງ ປຕທ ຫ້ອງນ້ຳ ປຕທ ນີ້ຍອມຮັບເລີຍ. ຫ້ອງອາບນ້ຳເຂົາ ເຂົາມີຫ້ອງພິເສດເນາະ ສະເພາະອາບເລີຍເນາະ. ສະເພາະອາບນ້ຳເລີຍ ໃຜຢາກອາບ ອາບ ອາບເລີຍ ຝັກບົວຢ່າງດີ ສະອາດພ້ອມ. ໂອ້ ອັນນີ້ຄືສຸດຍອດ ສຸດຍອດ. ແຕກໝົດແລ້ວ ແຕກໝົດແລ້ວລະ ມັນຫຼາຍປີແລ້ວ ໄປຈອດຕາກແດດ. ມັນຈອດຕາກແດດໄວ້ຫຼາຍນີ້. ອັນນີ້ຕອນ ບໍ່ແມ່ນຕອນເຮົາແລ່ນແຫຼະ ອັນມັນຖືກລົມເຮົາບໍ? ຫຼຸດ. ດຽວເຕີມນ້ຳມັນເທົ່າໃດກໍເມື່ອກີ້ນີ້? ເຕີມ 50 ພັນ 100 ໜຶ່ງ. ບໍ່ຮອດ 100 ຊ້ຳ. ມາຮອດ 100 80 ບາດ. ໄປພີ່ນ້ອງ ວ່າໄປເຕີມຢູ່ໄທດີກວ່ານະ. ໂອ້ ໂອ້ ຮັບໜ້າທີ່ດີມາກນ້ອງສາວຜົມ ນ້ອງສາວຂ້ອຍຮັບໜ້າທີ່ດີຫຼາຍ. ນີ້ພີ່ນ້ອງ ອັດຕູ ອຶບ ໂອ້ ດຽວແມ່ ລົດ ສະລິງຂາດ ລົດທີມງານເຮົາ. ຕອນທີ່ວ່າມັນປືດໆໆນະ ບໍ່ໄດ້ຖອດເດ້. ມີຫຍັງມັນລອກຄາບລະຫວ່າງນີ້ກໍໄດ້. ທາງພີ້ກໍ ມັນຕາກແດດຫຼາຍເດ້ ຕາກແດດຫຼາຍ. ອາຍຸຈັກປີແລ້ວກໍລົດຄັນນີ້? 17 18. ປາດໂທ້ 2010 ປີ 2010 2011 ນະ ລອງຄຳນວນເອົາ. ອີຫຍັງກໍ ລົດຄັນນີ້ໂຊກດີເດ້ ມັນໄປໄດ້ທຸກປະເທດ. ໄປໄດ້ທຸກປະເທດອີ່ຫຼີ. ແມ່ນ. ມັນພ້ອມສູ້ກັບ ອັນນີ້ລົດໄທ ອັນນີ້ລົດໄທ ຄົນລະ 50 ບາດ. ນັ່ງຈາກນະຄອນພະນົມມາທ່າແຂກ 50 ບາດ. ໂອ້ ມັນກໍໄຄກວ່າຂີ່ເຮືອເນາະ ຂີ່ເຮືອ 60 ຂີ່ເຮືອນີ້ສຳລັບຄົນທີ່ເຂົາຢາກໄປຫາໝໍ. ມັນຢູ່ໃກ້ນະ ແຕ່ຄັນຄົນທີ່ວ່າຊິໄປຂຶ້ນລົດໂດຍສານໄປເຮັດງານຢູ່ໄທ ຂຶ້ນລົດດີດີກວ່າ ເພາະວ່າຂາກະເປົາເຈົ້າແມ່ນບໍ່ ເຈົ້າບໍ່ຕ້ອງໄປເສຍຄ່າລະຫວ່າງເຮືອເນາະ. ກະເປົາໃບລະ 40 50 ບາດ ໃສຊິໄປນັ່ງຕຸກສາມລໍ້ອີກ ນັ່ງລົດນີ້ 50 ບາດ ຮອດ ບຂສ ແລ້ວເລີຍ. ເອີ ເບິ່ງກອງໄຊພີ້ ປ່ຽນເທົ່າໃດນ້ອງມື້ກີ້ນີ້? ປ່ຽນ 1,000 700,000 ກີບ. ມີຢູ່ຫາກບໍ່ໃຫ້ເງິນຫັ້ນນະ ອ້າຍມີຢູ່ ແຕ່ອ້າຍບໍ່ໃຫ້ ອ້າຍຢາກໃຫ້ທຸກຄົນໄດ້ໄປສຳຜັດດ້ວຍຕົວເອງ. ຄັນໄດ້ປ່ຽນໃຫ້ ເງິນນ້ອງພອຍມີເທົ່າໃດມື້ກີ້ນີ້? 600,000. 600,000 ຄັນປ່ຽນນຳອ້າຍໄດ້ 1,000 ບາດ ແຕ່ອ້າຍບໍ່ປ່ຽນໃຫ້ ຢາກໃຫ້ແບບ ຢາກໃຫ້ມາສຳຜັດເບິ່ງ ກໍບໍ່ເປັນຫຍັງເນາະ ໜ້ອຍດຽວໜຶ່ງ. ຖືວ່າຫຼຸບໄປ 40 ພັນ ຈ່າຍຄ່າດອກເບ້ຍ. ຄັ້ງແລກເບິດທັງສອງຄົນເລີຍພີ່ນ້ອງ ທີ່ຈະໄດ້ຂ້າມໄປນະຄອນພະນົມເນາະ ຫຼືວ່າຂ້າມໄປປະເທດໄທ ເວົ້າສັ້ນໆ ເວົ້າແບບກວ້າງໆເລີຍ. ຖາມຄວາມຮູ້ສຶກຄືນ້ອງຈ້ອຍໄປຄັ້ງແລກຫັ້ນແຫຼະ ນ້ອງຈ້ອຍເປັນຈັ່ງໃດ ນ້ອງຈ້ອຍ ຕອນນ້ອງໄປຄັ້ງແລກ ນ້ອງຈ້ອຍ? ແບບຕື່ນເຕັ້ນນະ ແບບ ໂອ້ຍ ຊິເຮັດຈັ່ງໃດ ຊິທຳໂຕຈັ່ງໃດຫັ້ນນະ. ໄປຂຶ້ນລິບອີກແມ່ນບໍ່? ແມ່ນ. ແຖມມັນໄປຄັ້ງແລກກໍຂີ່ຍົນເລີຍ ຂີ່ຍົນ ມືສັ່ນ ມືເຊັນ ໜາວຈືດເຂົ້າ ໜ້າຕາກໍຊືດ ແບບເຊັນ ໂອ້ຍ ຈັກບໍ່ຮູ້ໃນຊິເວົ້າເລີຍ ແບບຫົວໃຈແບບຕຶບໆໆໆ ມັນເລີກ ມັນອີ່ຫຍັງເກາະ ປົກກະຕິມັນບໍ່ໄດ້ເຕັ້ນສ່ຳນັ້ນ ແຕ່ຕອນນັ້ນມັນເປັນແບບ ບໍ່ ຄັນຂີ່ລົດເມກໍວ່າໜຶ່ງເນາະ. ນີ້ມັນໄປຂີ່ເຄື່ອງບິນພີ່ນ້ອງເອີຍ ປາດໂທ້ ຫຼ້ານ້ອຍແຫຼະຮັບຜິດຊອບ. ຍັງຈຳອາລົມນັ້ນໄດ້ດີແມ່ນບໍ່? ແມ່ນ ບັດພໍໄດ້ເຈີ ສາມີແລ້ວ ລືມເລີຍຫຼານນ້ອຍ. ລືມຫຼານນ້ອຍ ຖິ້ມຫຼານນ້ອຍເລີຍ. ແຕ່ກໍຕ້ອງຂອບໃຈຫຼານນ້ອຍນະພີ່ນ້ອງ ເພິ່ນດູແລ ແລ້ວກະແບບເບິ່ງຕະຫຼອດນະ ເອົາໃຈໃສ່ ແລ້ວກະແບບດູແລເຮົາຢ່າງດີເລີຍອະ. ທີ່ຈິງເພິ່ນກໍຄັ້ງແລກໄດ້ຂີ່ຍົນນະ. ແມ່ນ. ແຕ່ວ່າຫຼານນ້ອຍລາວແບບ ຄືບໍ່ແມ່ນຄັ້ງແລກຫັ້ນລະ ແບບລາວຄືຄຸ້ນເຄີຍ. ໃຈຂອງຊິແບບໜຶ່ງ. ແຕ່ຜູ້ສຳຄັນສຸດນະ ຜູ້ຢູ່ເບື້ອງຫຼັງເລີຍກໍຄື ດຣ. ບຸນທັນ. ຕ້ອງຂໍຂອບພະຄຸນເພິ່ນເນາະ. ໂດຍ. ຂອບຄຸນເພິ່ນຫຼາຍໆ ຄັນບໍ່ໄດ້ເພິ່ນ ເຮົາກໍອາດຈະບໍ່ໄດ້ໄປໃນຄັ້ງນັ້ນ. ຄືຊິບໍ່ມີໂອກາດນັ້ນແຫຼະ. ແມ່ນ ກໍຕ້ອງຂໍຂອບບຸນຂອບຄຸນເພິ່ນ. ນ້ອງພອຍນີ້ບໍ່ມີຜູ້ໃດຈ້າງປີ້ຍົນໃຫ້ບ່າວຕຽງພາໄປນະບໍ່ເນາະ? ມີຄົນຈ້າງປີ້ຍົນໃຫ້ຢູ່ບໍ່ນີ້ເນາະ? ລອງຂີ່ລອງເບິ່ງເນາະ. ເອົາໄປຂີ່ລິບໃຫ້ມັນລຶງກ່ອນເນາະ ບໍ່ຕ້ອມ. ເອົາຂຶ້ນລິບ ຂຶ້ນລົງ ຂຶ້ນລົງກ່ອນ. ລິບນີ້ໄປໂຮງໝໍ ໂຮງໝໍນະຄອນພະນົມນີ້ກໍກົດລິບຂຶ້ນເລີຍ. ມັກຊັ້ນໃດ ເພາະວ່າໂຮງໝໍຢູ່ໄທນີ້ມັນມີແຕ່ລິບຢູ່ແລ້ວ ເພາະວ່າຕຶກແຕ່ລະຕຶກ ມັນຫຼາຍຊັ້ນ. ຫຼາຍ. ນີ້ພີ່ນ້ອງ ພານ້ອງພອຍເຂົ້າໄປເຮັດເອກະສານຊົ່ວຄາວ ກະແປັບດຽວພີ່ນ້ອງ ກະມີແຕ່ກອບສຳມະໂນເນາະ ກອບສຳມະໂນ ແລ້ວກະຖືວ່າຖ່າຍຮູບຢູ່ນີ້ເລີຍ. ເພິ່ນຈະມີບ່ອນໃຫ້ຖ່າຍຮູບຕິດບັດຢູ່ນີ້ເລີຍເນາະ ກະສະດວກສະບາຍ. ແຕ່ມາລໍເບິ່ງວ່າລາຄາຊິເທົ່າໃດ. ແມ່ນຫຍັງອັນນີ້? ໜອງປາ. ໂອ້ ເຮັດລ້ຽງກິນຢູ່ເຮືອນນ້ອງແມ. ຖ້າຄົນບໍ່ຮູ້ນີ້ກະຊິຫາຫຼາຍບ່ອນຢູ່ພີ່ນ້ອງເອີຍ. ແຕ່ວ່າອັນນີ້ພໍດີມາກັບບ່າວຕຽງ ກະພາເພິ່ນເຂົ້າໄປເຮັດເນາະ ຢູ່ ຈະມີໜ່ວຍງານຕຳຫຼວດກວດຄົນເຂົ້າເມືອງເນາະພີ່ນ້ອງ ກະມາເຮັດຢູ່ຈຸດນີ້ເລີຍ. ກະດຽວລໍເບິ່ງວ່າຄ່າໃຊ້ຈ່າຍຊິເທົ່າໃດເນາະ. ຖືວ່າຮູບຕິດບັດນີ້ບໍ່ໄດ້ໃຊ້ເນາະ ມີແຕ່ກັອບປີ້ສຳມະໂນມາ. ຮູບຕິດບັດທີ່ຖ່າຍມາຫັ້ນບໍ່ໄດ້ໃຊ້ຢູ່ນີ້ເນາະ ແຕ່ວ່າຈະເອົາໄປໃຊ້ຢູ່ ອ້າຍຊິເຮັດບັດໃຫ້ຕ່າງຫາກເດີ. ບັກຂາກັບມາກ່ອນ ດຽວລໍເບິ່ງບັດນີ້ພີ່ນ້ອງວ່າມູນຄ່າຊິເທົ່າໃດ. ຖືວ່າສຳເລັດແລ້ວພີ່ນ້ອງ ສຳເລັດແລ້ວ. ພານ້ອງພອຍມາເຮັດໜັງສືເດີນທາງເຂົ້າຢູ່ປະເທດໄທ ກະຢູ່ຝັ່ງລາວເຮົາກະມີແຕ່ຖືສຳມະໂນມາພີ່ນ້ອງ ບໍ່ຕ້ອງຖ່າຍຮູບ. ຖ້າມາດ່ານສາກົນເນາະ ກະເພິ່ນຈະຖ່າຍຮູບຢູ່ຫັ້ນເລີຍ ຄ່າທຳນຽມ 100,000 ກີບເນາະ. ກະພໍດີ ດຽວເຮົາຈັ່ງໄປຊຳລະກັນຢູ່ບ້ານເນາະ. ບັດນີ້ລົດຄັນໜຶ່ງເນາະ ເຂົ້າປະເທດໄທນີ້ກະ 100 ບາດທັງເບິດເລີຍ ຫ້າຄົນ. ເພາະວ່າຄົນໄທນີ້ຟຣີຢູ່ລະ. ຟຣີ ຟຣີ. ແຕ່ວ່າເຮົາມາເປັນໝູ່ຄະນະ ເພິ່ນກໍເລີຍຄິດແຄ່ 100 ດຽວ. ຈິງໆ ມັນຕ້ອງຄິດ 100 ດຽວຕໍ່ຄົນ. ອັນນີ້ຄືອາໄສ ລົດຄັນ ລົດໄທເດ້ ລົດໄທ. ເພາະວ່າເຮົາບອກວ່າໄປຫາໝໍ ມາຫາໝໍເນາະ ບໍ່ໄດ້ໄປທ່ຽວ ບໍ່ໄດ້ໄປທຳງານ ເຮົາກໍມາຫາໝໍ ເພິ່ນກໍເໝົາລວມເລີຍ ເໝົາລວມ 100 ໜຶ່ງ 100 ບາດ. ປົກກະຕິນີ້ ສະເພາະຄົນລາວນີ້ ພາສະປອດ 40 ບາດ. ສະເພາະພາສະປອດ ຖ້າວ່າໄປນະຄອນພະນົມ 40 ບາດ ຖ້າວ່າໄປທຳງານກະຄົນລະ 400 ໃດ໋. ດຽວນີ້ໃດ໋ ເຂົ້າດ່ານນີ້ 400. ນີ້ເຫັນບໍ່ນ້ອງພອຍ ລົດບັນທຸກເພິ່ນຊິເຮັດລອດຂີ້ດິນໄປເລີຍ ເຫັນບໍ່ ເຫັນບໍ່? ວ່າຢູ່ໄທເຂົາເຮັດຈັ່ງຊີ້ໝົດທຸກແຍກເນາະ ແມ່ນບໍ່? ຕຽງໄປເຫັນມາແລ້ວເນາະ. ຢູ່ໝ່ອງຄັນວ່າປະເທດໄທ ຈຸດລ້ຽວລົດ ກັບລົດແບບຊີ້ກະ ເຂົາເຈົ້າກະຈະເອົາຂຶ້ນເທິງຫຼືລົງລຸ່ມເທົ່ານັ້ນ. ຄັນຂຶ້ນກະອີກທາງໜຶ່ງ ຄັນລາທາງພີ້ກະລົງລ່າງຈັ່ງຊີ້ນະ ມັນຊິ ສະຖານີຕໍ່ໄປເຮົາຊິໄປແວະໃສ? ປຕທ. ປຕທ. ຫຼັງຈາກນັ້ນຈັ່ງໄປບິກຊີແມ່ນບໍ່? ບິກຊີ ໄປເຕີມອິນເຕີເນັດ. ປຕທ ນີ້ຄວາມໝາຍວ່າປ້ຳນ້ຳມັນ ປ້ຳນ້ຳມັນ ປຕທ. ເປັນໂຕລຽບແຫ່ງປະເທດໄທ ກໍຄືທຸກຄົນເປັນ ໂອ້ ໃສ່ວ່າທາງແບບນີ້ຄັກ ມັນບໍ່ໄດ້ສວນກັນເນາະ. ອ້າວ ບໍ່ຢ້ານເນາະ. ໂອ້ ອັນນີ້ຍັງນ້ອຍເນາະ ບ່າວຕຽງແລ່ນໄປເບິ່ງຂ້າງໃນອີກກ່ອນ. ເຂົ້າ ປຕທ ບໍ່ນີ້? ດຽວພານ້ອງພອຍເຂົ້າເຊເວັ່ນນຳວັນນີ້ເນາະ. ດຽວເບິ່ງຕູ້ ເບິ່ງ ATM ກ່ອນ ຄັນ ATM ໃຊ້ໄດ້ກໍບໍ່ຕ້ອງກົດເງິນ ໃຫ້ມັນສຽບເລີຍ ໃຫ້ຈ່າຍຜ່ານ ATM ເລີຍ ເພາະວ່າບັດນີ້ຢ້ານມັນໃຊ້ບໍ່ໄດ້ ໄປເຊັກກ່ອນ ເພາະວ່າຄັນເອົາໄປໃຊ້ຢູ່ລາວຍາມໃດປຶບ ມັກມີບັນຫາຕະຫຼອດເລີຍ. ເປັນປ້ຳນ້ຳມັນ ເຕີມເງິນໃຫ້. ນະ ພາເຕີມເງິນ ໄປ ດຽວໄປເຕີມເງິນກັນ. ເອີຍ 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 ເບິ່ງແມ່ ລືມອີກແລ້ວຫາ ເອື້ອຍຈ້ອຍຂັງອີກລະ. ໂອ້ ທຳໄມເທີໄມ່ຈຳໜ້າທີ່ຂອງຕົວເອງເລີຍ ເນາະ ນ້ອງພອຍເນາະ ບໍ່ຈຳໜ້າທີ່ຂອງຕົວເອງ. ດຽວຂ້ອຍຊິໄປເຕີມຢູ່ອັນນັ້ນເອົາ. ຮະ? ໄດ້ເບິ່ງຄືນ ວ່າຈະໄປໃຫ້ອັນພະນັກງານເຂົາຕັ້ງແພັກເກັດໃຫ້ເລີຍນະ. ບໍ່ ມັນເລືອກໃນນີ້ໄດ້ຄືເກົ່າ. ແມ່ນບໍ່? ເລືອກໄດ້ໝົດ. ມີແຕ່ປ້ອນເບີໂທແມ່ນບໍ່? ເອີ ເປີດເບີໂທໄປເລີຍ. ເຕີມບັດ ເຈົ້າຄືບໍ່ເຕີມຜ່ານແອັບໂທລະສັບ? ເຕີມຜ່ານແອັບກໍໄດ້ ແຕ່ວ່າຂ້ອຍຢາກອັນ ມັນມີພະນັກງານ AIS ເຂົາຊິໃຫ້ໄປເກັບເລື່ອງນະ ຂ້ອຍຊິຖາມເຂົາ ຕົວນັ້ນງ່າຍດີເນາະ. ມານ້ອງພອຍ ໄປດູ ໄປເບິ່ງ ໄປ ເບິ່ງລາຄາມັນດ້ວຍ. ຈັກບາດຕົວນີ້? ອັນໃດນ້ອງຈ້ອຍ? ຮູ້ສຶກວ່າເອົາມາແລ້ວ. ອັນໃດ? ອ້າຍລັອກໄວ້ລະ. ຄືມັນຖອດໄປແລ້ວວະ. ເປັນຈັ່ງໃດນ້ອງພອຍ ຄັກບໍ່? ຄັກໆ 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 ເພິ່ນວ່າ. ໄປອັນ ເພິ່ນເຂົ້າຄັ້ງແລກເນາະພີ່ນ້ອງເນາະ. ຄືແນວນີ້ ຄືຈະບໍ່ແນະນຳໃຫ້ແບບກິນອີ່ມແລ້ວກໍຈັ່ງໄປເຕີມຫັ້ນນະ ບໍ່ແນະນຳເນາະ. ຄືເຮົາຍິນເອົາເຕັມແລ້ວ ແລ້ວກໍອອກໄປຈ່າຍເງິນເລີຍ. ປົກກະຕິບໍ່ແນະນຳໃຫ້ຈິບ. ອັນນີ້ເຮັດເປັນອັນນັ້ນຊື່ໆວ່າ ແບບເຮົາ ໝົດເຮົາກິນນີ້ນະ ກິນໝົດເຮົາໄປເຕີມໃໝ່ ບໍ່ແມ່ນບໍ່ນັບດອກໃໝ່. ບໍ່ ໄປຈ່າຍເງິນເທື່ອດຽວ ແຕ່ວ່າບໍ່ແນະນຳໃຫ້ເຮັດ ບໍ່ແນະນຳໃຫ້ເຮັດ. ເຮັດໄດ້ ແຕ່ບໍ່ແນະນຳໃຫ້ເຮັດເນາະ ເພາະວ່າເພິ່ນກໍມີການຄ້າຂອງເພິ່ນເນາະ ເຮົາກໍຄິດເຫັນການຄ້າການຂາຍ. ແລ້ວຕອນນີ້ເຮົາຍັງຢູ່ເຊເວັ່ນຢູ່ເນາະພີ່ນ້ອງເນາະ ກະພໍດີພານ້ອງໆເພິ່ນເຂົ້າໄປຊື້ຂອງຢູ່ເຊເວັ່ນຄັ້ງແລກ ກະເປັນເທື່ອທຳອິດຂອງນ້ອງພອຍເນາະ ທີ່ໄດ້ຂ້າມມາຝັ່ງໄທ ແລ້ວກະຂ້າມມາຈັງຫວັດນະຄອນພະນົມເນາະ ກະເຂົ້າເຊເວັ່ນຄັ້ງແລກຂອງນ້ອງຄືກັນພີ່ນ້ອງເອີຍ. ກະຮຽນຮູ້ໄປນຳກັນ ໃຫ້ເພິ່ນເຫັນ ເພິ່ນວ່າສະດວກສະບາຍ. ດຽວເພິ່ນອອກມາກ່ອນວ່າເພິ່ນຮູ້ສຶກຈັ່ງໃດກັບຄວາມສະດວກສະບາຍຢູ່ທີ່ປະເທດໄທເນາະ. ດຽວເຮົາຊິສອບຖາມເບິ່ງທາງບ່າວກອງໄຊ ແລ້ວກະນ້ອງພອຍເນາະ. ໃສ່ວ່າເຊັກເບິ່ງບັດ ບໍ່ໄດ້ເຊັກຫວາ? ເຊັກບໍ່ໄດ້ບໍ່? ບັດບໍ່ເຫັນຊ້ຳ. ໂອ້ ນ້ອງພອຍ ເປັນຈັ່ງໃດນ້ອງພອຍ ຄັ້ງແລກ ຄັກບໍ່? ຄັກບໍ່ເຂົ້າເຊເວັ່ນ? ສະດວກບໍ່? ຄືເຊເວັ່ນເອື້ອຍຈ້ອຍບໍ່? ເຊເວັ່ນເອື້ອຍຈ້ອຍ. ນີ້ນະ ເຂົ້າຄັ້ງແລກອີກບໍ່ນີ້ກະ? ໂອ້ ຄວາມສະດວກກະອີກແບບໜຶ່ງ ແຕ່ວ່ານ້ອງຊິເພີນກັບການຫຍິບ ເພີນກັບການຈັບ ເພີນກັບການຈ່າຍເງິນ 1000 ບາດແປັບດຽວເລີຍ. ແຕ່ວ່າເຄື່ອງກໍມີແຕ່ ຄືວ່າມີແຕ່ແນວຖືກ ໆ. ນ້ອງໄລ່ເບິ່ງ ນ້ຳກິນ 14 ບາດ ສົມມຸດລາວໄປໄລ່ 70 ເນາະ. ຄັນໄລ່ ຄັນແບບເຮົາມາຄູ່ເປັນ ກະ 10 ພັນກະສ່ຳກັນ. ນ້ຳດື່ມຕຸກໃຫຍ່ເຮົາຢູ່ພຸ້ນກະ 10 ພັນ ຢູ່ນີ້ກະປະມານ 10 ພັນ ຫຼື 10 ປາຍພັນເນາະ ກະຊິປະມານນັ້ນ. ດຽວນ້ອງຊິເພີນໆໆ ໄປຈ່າຍໆ ແປັບດຽວ 100 ເບິດລະ. ຄືເຮົາຂ້າມມາລະ ຈ່າຍຄ່ານັ້ນນີ້ເພິ່ນກໍໄລ່ 100 ກະຈົກໄປ 100 ໃຫ້ເຂົ້າໃຈວ່າ 70 ພັນ. ປະມານນັ້ນ. ແລ້ວໄປຈັກໜ້ອຍກິນເຂົ້າ 200 ຄົນລະ 40 ຄົນລະ 50 ບັດແລ້ວກໍຄູນເປັນເງິນກີບ. ສົມມຸດວ່າຄົນລະ 50 ບາດ 7 5 35 ຄື 35 ພັນ ບວກນ້ຳເຂົ້າໄປ ປະມານນີ້ເນາະ. ທາງນີ້ມັນຊິໃຊ້ຕົວເລກໜ້ອຍເດ້ ໃຊ້ຕົວເລກໜ້ອຍເຮົາຊິບໍ່ຕົກໃຈ ແຕ່ວ່າເຮົາໃຊ້ເງິນຢູ່ບ້ານເຮົາ ເຮົາໃຊ້ຕົວເລກຫຼາຍເນາະ ເປັນຈຳນວນເປັນໝື່ນ ເປັນ 40-50 ພັນກີບເນາະ ເຮົາກໍຊິວ່າ ໂອ້ ຄືຫຼາຍ ຄືແພງ ວ່າຊີ້ນະ. ອັນນີ້ 20 ບາດ 40 ບາດ ແບບຊີ້ນະ 50 ບາດ ແຕ່ທີ່ຈິງມັນກະ ການທີ່ເຮົາຈະມາຄິດເປັນເງິນອັດຕາແລກປ່ຽນຢູ່ຕະຫຼອດ ມັນກະເກີນໄປຫັ້ນນະ ມັນເສຍເວລາເຮົານະ ມັນຮູ້ສຶກຫງຸດຫງິດໃດ໋. ໄປຫວຽດນາມແຮງຄັກແມ່ນບໍ່? ເປັນລ້ານ ສ່ຳກັນກັບເງິນລາວລະດຽວນີ້ ກວ່າ ກວ່າເງິນລາວລະ. ອັນນີ້ມີ ໃຫ້ບໍ່ຕ້ອມ ມີຫຍັງແນະນຳບໍ່ ກອງໄຊບໍ່? ມາກອງໄຊ ໂອ້ ດຽວໃຫ້ເພິ່ນມາກ່ອນ. ເບິດຈັກບາດນ້ອງພອຍ? ໄລ່ລວມກັນ ໄລ່ລວມກັນຈັກບາດເມື່ອກີ້ນີ້? ຂອງນ້ອງພອຍ ຂອງນ້ອງພອຍນີ້ເທົ່າໃດ? ດຽວລອງໃຫ້ນ້ອງພອຍເປັນຜູ້ຈ່າຍ ຈ່າຍເອງລອງເບິ່ງເງິນເພິ່ນ ໃຫ້ເພິ່ນ 16 ບາດ ອັນນີ້ກໍປະມານ 10 ບາດ 10 13 13 ໃສ່ 16 ເປັນ 29 29 ຄູນ 7 ໄລ່ 30 ຄູນ 7 3 7 21 ຄືອັນນີ້ຄື 20 ປາຍພັນ ນ້ອງຈ່າຍໄປລະ 20 ພັນ. ແຕ່ຖ້ານ້ອງມີເງິນ 20 ພັນຢູ່ບ້ານນີ້ ນ້ອງຊິຊື້ກິນແບບຊີ້ບໍ່? ຍ້ອນຊື້ກິນ ໄດ້ກາເຟຈອກດຽວ ແມ່ນບໍ່? ແມ່ນ ອັນນີ້ຄື ແຕ່ສາວຈອຍຊື້ໄປຂາຍຂວດໜຶ່ງ 6 ບາດ ແຕ່ສາວຈອຍໄປຂາຍຢູ່ລາວ 10 ບາດ. ແມ່ນຫວາ? ຂວດລະບາດກໍມີ ນ້ຳຂວດຈັ່ງຊີ້ ເອົາໄປຂາຍ 5 ບາດ. ແບບວ່າມັນຈະມີຈຸດສົ່ງຢູ່ ອັນນີ້ໃຫ້ເຂົ້າໃຈວ່າມັນຢູ່ຫ້າງ. ຢູ່ໂຄໄວ້ລະຊື້ນ້ຳຂວດ ຢູ່ຫ້າງ ຢູ່ຫ້າງແລ້ວເຂົາຈະໄລ່ຄືນ ດຽວມາຢູ່ໃກ້ໆ ໃນຖານະທີ່ມາຄັ້ງແລກ ໃຫ້ບໍ່ຕ້ອມແນະນຳຈັກໜ້ອຍໜຶ່ງໃນການ ເອົາຈັ່ງໃດເດ ຕັ້ງແຕ່ເລີ່ມຕົ້ນຊະ ຂະຫຍາຍສະຕິງໃຫ້ມັນຖືກກັນເນາະ ໄທນີ້ ຄືເຂົາປັບໃໝ ປັບໃໝເດ້ ແຍກກະທິງກໍຕ້ອງທິງໃຫ້ຖືກເດ້ ນັ້ນຕາມຮູບ ໄປທິງງົວບໍ່ໄດ້ເດ້. ຄັນເຮົາຖິ້ມມົວປຶບມັນໜ້າກຽດ ເຂົາຊິເບິ່ງແລ້ວມັນ ເຂົາແຍກ ເພາະວ່າເວລາເຂົາເອົາໄປຂາຍ ໄປຣີໄຊເຄິນໄປຫຍັງ ແຕ່ເຮົາກໍ ບາງຄົນກໍເຜີຖິ້ມກໍມີ ແຕ່ວ່າມັນກໍໜ້າກຽດ ມັນເບິ່ງແລ້ວມັນບໍ່ຄືນະ ມັນບໍ່ງາມ. ແຕ່ວ່າຖ້າເຮົາຮຽນໜັງສືນີ້ ທຸກໂຮງຮຽນເຂົາຈະມີແຍກຢູ່ແລ້ວ ແຍກຂະຫຍະຢູ່ແລ້ວ. ຖ້າເປັນຍີ່ປຸ່ນແຮງຄັກເດ້ ເຈົ້າເອົາໄປຖິ້ມປຶບມັນບໍ່ເປີດໃຫ້ເດ້ ມັນສະແກນຂະຫຍະໄດ້ເນາະ ຍີ່ປຸ່ນ ແຮງແບບວ່າອັນນັ້ນກວ່າເນາະ ທັນສະໄໝກວ່າ. ອາດຈະເຄີຍເຫັນ ມີຫຍັງເຫັນແລ້ວບໍ່? ເຫັນແລ້ວ. ໂອ້ ເຂົ້າຫ້ອງນ້ຳຈັ່ງເຫັນເນາະ. ຄວາມທັນສະໄໝກະຈະເຮັດໃຫ້ເຮົາແບບເພີດເພີນໄປ ຄືຄົນມາເຮັດງານຢູ່ປະເທດໄທເດືອນແລກນີ້ ເຊື່ອວ່າບໍ່ເຫຼືອ ບໍ່ເຫຼືອເງິນ ເພາະວ່າເຫັນຫຍັງກະຢາກ ເຫັນຫຍັງກະໄດ້ຊື້ຕະຫຼອດ ໄດ້ກິນ ກິນໄດ້ທຸກຍາມຫັ້ນນະ ກິນໄດ້ທຸກຍາມ ເອີ້ນວ່າມັນສະດວກແລ້ວ ຢູ່ເຮົາເນາະ ເພື່ອຊິໄດ້ກິນ 8 ໂມງ 8 ໂມງ ເຂົາປິດ ກິນເຂົ້າແລງແລ້ວລະ ເຂົາປິດ ສົມມຸດວ່າເຂົາປິດແບບຊີ້ ມັນກະຊິປະມານນັ້ນ. ເອົາ ພີ່ນ້ອງ ກະເປັນປະສົບການໃຫ້ກັບນ້ອງໆ ຄັ້ງແລກເນາະ ຄືກອງໄຊກະປະສົບການຄັ້ງແລກກະ ມັນກະແນ່ນອນລະ ທຳໂຕບໍ່ຢາກຖືກ ເວລາເຮົາມາຄັ້ງແລກວ່າເຮົາຊິເຮັດອັນໃດ ເຮັດແບບໃດ ໄປເຈີຢູ່ເມືອງໃຫຍ່ໆ ເທັກໂນໂລຊີມັນສູງຂຶ້ນ ແຮງບໍ່ຮູ້ຫຍັງເລີຍເນາະ. ຄືກົດເຮົານີ້ບໍ່ຮູ້ເລີຍ ບໍ່ຮູ້ນາຊິ ກະປະມານນັ້ນແຫຼະ ຄືເງິນ 1000 ບາດນີ້ແປັບດຽວລະ ເຈົ້າໃຊ້ໄປຫາ ໄດ້ບໍ່? ໄດ້ ແຕ່ວ່າເຮົາບໍ່ກົດ ເພາະວ່າຈ່າຍຄ່ານ້ຳມັນຈ່າຍຫຍັງ ກະຄືເຮົາມີບັດ ຄືໃຊ້ໄດ້ເນາະ. ເພາະວ່າທຸກຢ່າງມີຊິບນີ້ ເຮົາຊິຈ່າຍຫຍັງກະໄດ້ ໂດຍທີ່ເຮົາບໍ່ຕ້ອງກົດເງິນ ເຫຼືອແຕ່ຄ່າເຕີມນ້ຳມັນ. ໂອເຄ ໄປ ໄປ ບໍ່ຕ້ອງສະແກນນຳ. ໂອ້ ໃສ່ບັດຮູດໄປເລີຍ ຈົບ ໄປ ຂຶ້ນລົດບາດນີ້. ບັດທີ່ ບໍ່ ຕອນຂຶ້ນນີ້ອ້າຍໄຂເອງກໍໄດ້ດອກ ແຕ່ວ່າຕອນລົງຫັ້ນ ຕອນລົງຢ່າໄປປະສັນນະ. ຂຶ້ນໄດ້ເນາະ. ຂຶ້ນນີ້ອ້າຍໄຂເອງໄດ້ ແຕ່ຕອນລົງຢ່າປະສັນ.